ຄວາມໜ້າຮັກ ຄວາມລ່າເລີງ ຄວາມສົດໃສ ຕ້ອງຍົກໃຫ້ນ້ອງຄົນນີ້ເລີຍທ່ານຜູ້ຊົມ. ນັ້ນກໍຄືນ້ອງທິດາລາວເຮົານີ້ລະເນາະ. ໄປຢູ່ໝ່ອງໃດມີສຽງຫົວເລາະຢູ່ໝ່ອງຫັ້ນ, ໄປຢູ່ໝ່ອງໃດເຮັດໃຫ້ຄົນມີຄວາມສຸກຢູ່ໝ່ອງຫັ້ນ, ໄປຢູ່ໝ່ອງໃດ ໂອ້ໂຫ ຖືວ່າບໍ່ແມ່ນທຳມະດາ. ເດັກນ້ອຍຜູ້ນີ້ອັດສະລິຍະອີ່ຫຼີ. ໄປຊົມຄລິບນີ້ເບິ່ງນຳກັນເລີຍ. ຄລິບນີ້ນີ້ເປັນຄລິບທີ່ພໍ່ພູກຳລັງພາເດີນທາງໄປຂຶ້ນເວທີຢູ່ກູ່ແກ້ວເນາະ, ອຳເພີກູ່ແກ້ວບໍ? ອຳເພີກູ່ແກ້ວ ຈັງຫວັດອຸດອນທານີ ໃນຄ່ຳມື້ແລງນີ້ລະ ໃນຕອນແລງນີ້ລະ. ເວທີອະລັງການງານໂຊເນາະ ຈາກໝໍລຳສຽງວິຫົກ ຈະໄດ້ພົບກັບນ້ອງອາອາຍ ແລະກະນ້ອງທິດາລາວສີວິໄລເນາະ ບ້ານຮັກສີວິໄລ. ທຸກໆຄົນຄອຍເປັນກຳລັງແຮງໃຈໃຫ້ນ້ອງທິດາລາວ. ມື້ນີ້ນີ້ ພໍ່ສອນກະຊິບໍ່ຫຼັບບໍ່ນອນຄືກັນ, ຊິຖ້າເບິ່ງນ້ອງທິດາລາວຮ້ອງເພງຫອບຝັນຂ້າມໂຂງສາກ່ອນ ແລ້ວຈັ່ງຊິນອນ. ອະລັງການໂຊເນາະ ຂອງໝໍລຳສຽງວິຫົກ ທີ່ອຳເພີກູ່ແກ້ວ ຈັງຫວັດອຸດອນທານີ. ມື້ນີ້ນີ້ ພໍ່ສອນເອງກະຊິບໍ່ຫຼັບບໍ່ນອນອັນນີ້ດອກ, ມື້ນີ້ກະຊິບໍ່ຫຼັບບໍ່ນອນ ກະຊິຖ້າເບິ່ງນ້ອງທິດາລາວຂຶ້ນເວທີສາກ່ອນເນາະ. ກໍຂໍຂອບອົກຂອບໃຈເດີ ສຳລັບຍອດຜູ້ຕິດຕາມກຳລັງເຂົ້າມາຫຼາຍໆບ້ານ ຫຼາຍໆບ່ອນເນາະ, ເປັນຕົ້ນກະແມ່ນທັງ FC ທາງນ້ອງອຸ້ງອິງແດ່ເນາະ, ແລ້ວກະ FC ທາງນ້ອງອາອາຍແດ່, ແລ້ວກະ FC ທາງນ້ອງທິດາລາວແດ່ ເຂົ້າມາ, ແລ້ວກະພິເສດ ພິເສດກະແມ່ນ FC ທາງອາຈານພູສີວິໄລເນາະ, ເພິ່ນເຂົ້າມາກ່ອນໜ້ານັ້ນຫຼາຍໆ FC ພໍສົມຄວນ, ຫຼາຍໆຄົນພໍສົມຄວນເນາະ, ຫຼາຍໆຊັບ. ຂໍຂອບອົກຂອບໃຈຫຼາຍໆ ສຳລັບພໍ່ສອນເນາະ. ພໍ່ສອນເອງກະບໍ່ມີຫຍັງຕອບແທນເນາະ, ກະມີແຕ່ຊິສ້າງຄລິບແບບນີ້ໄປໃຫ້ພີ່ນ້ອງເບິ່ງ ພີ່ນ້ອງຊົມໄປເລື້ອຍໆຈັ່ງຊີ້ລະ. ເພາະວ່າຊ່ວງນີ້ພວກເຮົາຕິດຕາມຄວາມເຄື່ອນໄຫວເນາະ ແລະກະຊີວິດສິລະປິນຕົວນ້ອຍໆຜູ້ໜຶ່ງ ຈາກສອງຝັ່ງແມ່ນ້ຳຂອງເຮົານີ້ລະເນາະ, ກໍຄືນ້ອງທິດາລາວເນາະ ກັບບົດເພງຫອບຝັນຂ້າມຂອງເນາະ. ເຊິ່ງພໍ່ສອນເອງກໍເປັນຜູ້ຢູ່ເບື້ອງຫຼັງ ເຮັດງານເບື້ອງຫຼັງໃຫ້ກັບຄ້າຍພູສີວິໄລ ແລ້ວກະຄ້າຍໂພໂລມິວສິກເນາະ, ແລ້ວກະໜຶ່ງໃນນັ້ນກໍຄືເພງຫອບຝັນຂ້າມໂຂງ. ທາງພໍ່ສອນເອງກໍດີໃຈຫຼາຍໆເນາະ, ກໍດີໃຈສຸດຂີດເລີຍ ເພາະວ່າທີ່ອາຈານພູສີວິໄລເພິ່ນເລືອກເອົາໂລໂກ້ເພງຫອບຝັນຂ້າມໂຂງມາໃສ່ໃນເສື້ອຂອງນ້ອງທິດາລາວໃຫ້ FC ເຮົາເນາະ. ໂອ້ໂຫ ຖືວ່າດີໃຈສຸດໆເລີຍ. ພວກເຮົາໄປຊົມຄລິບນຳກັນ ວ່າຈະເປັນຈັ່ງໃດ, ຄວາມເຮຮາປາຕີ້ ຄວາມອັດສະລິຍະ ຄວາມສະຫຼາດສຸດຂີດກັບນ້ອງທິດາລາວນີ້ລະ. ຄວາມ ຈະວ່າຈັ່ງໃດວ່າ ຄວາມໜ້າຮັກ ຄວາມລ່າເລີງຂອງນ້ອງຫັ້ນນະ. ເອົາ ບໍ່ໄດ້ຍັນຫ່າງ ໄປຊົມຄລິບ. ຜູ້ໃດເນາະ ມານັ່ງຊັກໝອກຢູ່ນີ້ເນາະ? ເບາະນັ່ງນີ້ບໍ່ອຶດເດີ ແຕ່ວ່າກໍຢາກນັ່ງຂ້າງພໍ່. ນີ້ພໍ່ຂັບລົດຢູ່ນີ້ ຮູ້ບໍ່ ຜົນປະໂຫຍດທີ່ໜູຢາກມານັ່ງຂ້າງພໍ່ພູເພາະຫຍັງ? ເພາະຫຍັງ? ຢາກເຂົ້າເຊເວັ່ນ. ຢາກເຂົ້າເຊເວັ່ນ. ພໍ່ກໍບໍ່ຈອດຕິບັດນີ້? ບໍ່ຈອດຈັກເທື່ອ. ເອີ ນັ່ງກົດດັນຢູ່ປານນີ້ກໍບໍ່ຈອດໃຫ້ລູກ. ເຊເວັ່ນເຂົາກໍບໍ່ໂບກລົດເນາະ ເຂົາບໍ່ອອກມາໂບກ ເຂົາບໍ່ອອກມາ ເຊເວັ່ນຢູ່ໝ່ອງໃດແດ່? ອ້າວ ດຽວໜູບອກ ໜູຈຳໜ້າໄດ້ດີ. ຈຳໜ້າເຊເວັ່ນໄດ້ຢູ່ແມ່ນບໍ່? ຄ່ະ. ຈຳໄດ້ຢູ່ຕິ ພະນັກງານເຊເວັ່ນ. ຈຳໄດ້ຄ່ະ ພະນັກງານເຊເວັ່ນ ພະນັກງານເຊເວັ່ນທີ່ໄປໃນອຸດອນຮູ້ຈັກເບິດ. ຮູ້ຈັກເບິດ ມັນແມ່ຄັກຫຼາຍ. ຊື່ຈ๋ຸມ. ຊື່ຈ๋ຸມ. ຄ່ະ ປ້າຄົນນັ້ນຊື່ຈ๋ຸມ ພີ່ຜູ້ຊາຍຊື່ເນ່. ຊື່ເນ່. ຄ່ະ. ເອີ ບັດນີ້ພີ່ຜູ້ຍິງອີກຄົນໜຶ່ງກະຊື່ໂບ. ຊື່ໂບ. ແຕ່ວ່ານະ ດຽວຟັງ ໄປເຊເວັ່ນກໍຮູ້ຈັກເບິດ ພະນັກງານເຊເວັ່ນຮູ້ຈັກຊື່ເຂົາເບິດ. ເອີ ຂ້ອຍງຶດຢ່າງດຽວ ມັນໄປຮູ້ຈັກຮອດອັນອະທິບໍດີ ອັນວິໄລພະລະແໝ່. ພາໄປອອກກຳລັງກາຍ ໄປຮູ້ຈັກອະທິບໍດີພ້ອມ. ໄປຮູ້ຈັກຮອດອະທິບໍດີ ໄປຮູ້ຈັກຮອດໂຄດປະເທດຝຣັ່ງ. ຂ້ອຍລະງຶດຫຼາຍ ຜູ້ອື່ນບໍ່ຮູ້ ເຂົາຖາມຜູ້ໃດເຂົາກໍບໍ່ຮູ້ ແຕ່ວ່າມັນຮູ້ຈັກເບິດ. ໂອ້ ຄົນມີມະນຸດສຳພັນເນາະ ຂະໜາດເຂົ້າເຊເວັ່ນຍັງໄປຖາມຊື່ເຂົາເສີຍ. ຄິດເບິ່ງໂຄດຟຸດບອນນະ ອັນຈາກໄອ້ຝຣັ່ງເສດນະ ໄອ້ ໂອ້ຍ ປະເທດຫຍັງເກາະ ແຄມຮູນບໍ? ເອີ ແຄມຮູນ ແຄມຮູນນະ ມາຝຶກ. ມາຝຶກຟຸດບອນ. ມັນສາມາດໃຫ້ໂຄດແຄມເມຣູນນີ້ຊື້ເຂົ້າກ່ອງໃຫ້ມັນກິນໄດ້ອະ. ເອົາ ຄິດເບິ່ງ ມັນເວົ້າລາວ ໂຄດເວົ້າອັງກິດ. ເວົ້າພາສາຄົນລະພາສາພ້ອມຫັ້ນນະ. ເປັນຕາງຶດບໍ່ລະໝູ່ເຈົ້າວ່າ? รู้ไหม หนูบอก หนูใช้วิธียังไง ເວົ້າວ່າໄງ? ไอ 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 ไอกับฉัน ไอกับฉันติ อ้าว ก็ว่า ยู ยู ซื้อผัดกะเพราให้ไอกินแหน่ ว่าแบบนี้ แล้วเขา โอเค โอเค จักเขาเข้าใจได้จังใด หนูก็ เขาก็สั่งมาให้อีหลี หนูก็บอกว่า เอ้า มีกี่คนอะ ไปนั้น เอาสี่กล่องเนอะ มากันสี่คน แล้วก็ เขาก็ โอเค โอเค ถ้าแป๊บหนึ่งเด้อ เขาว่า แล้วก็ โอเค สุดท้ายพ่อบูกลับไปก่อน ไม่ได้กิน เขามาซะ เพราะว่าลืมบอกว่าบู ว่าเขาสั่งให้ บอกพ่อ พ่อก็ไม่รู้เหรอเนาะ มามื้อหลังเขาจั่งฮ้ายเอา บัดนี้ว่าสั่งเขาให้แล้วบ่กินบัดนี้ แล้วหนูก็บอกว่า อ๋อ ไอ้ฟ้าวเมือ ไอ้ปัวกี้ หนูก็หาคำแก้ตัวไปแหละเนาะ แล้วเขาสิมาซื้อให้กินใหม่ บัดนี้ก็ให้เขาสั่งมาอีกกล่องหนึ่ง เพราะว่าหนูก็ย้านมันเสียเด้เนาะ ย้านมันเสีย เสียดายเขา ก็เลย บัดนี้ก็เมือคือเก่า บ่ได้กินอีก เพราะว่าลืมบอกกับบูคือเก่า ความสามารถพิเศษ โค้ช โค้ชกีตาร์ โค้ชฟุตบอล ฟุตซอล อธิบดี อธิการบดีมหาลัยนั่น ຮູ້ຈັກເພິ່ນເບິດ ອັນພໍ່ຄ້າຮ້ານຄ້າເລາະນັ້ນ ຮູ້ຈັກຊື່ເຂົາເບິດ หนูก็ย่างไป หนูเจออธิบดี หนูก็ย่างไป ไปเข้าห้องน้ำเนาะ บัดนี้อธิบดีก็ย่างมาพอดี บัดนี้ ว้าย โอ้ย เพิ่นว่า โอ้ ผอ.ตกใจเบิด หนูก็ตกใจคือกัน หนูก็ตอบแบบนี้ อัน แต่ว่าแต่ ผอ.ชื่อหยัง หนูก็ว่า หนูก็ว่าจังซี้ จั่งใดล่ะ ผอ.มัน ผอ.ชื่อหยัง แล้ว ผอ.ก็บอก ชื่อหยังก่อน หนูก็ลืมชื่อเพิ่นละบาดนี้ เดี๋ยวค่อยไปถามใหม่บัดไปแลนด์ เพิ่นก็สิบ่ว่า เอ้า บอกแล้วคือบ่จำ บอกแล้วคือบ่จำล่ะ สิว่าซะบ่ล่ะ มันลืมว่าจังซี้ โอ้ย ว้าย ผอ.ตกใจเบิดเพิ่นว่า หนูก็ตกใจคือกันแหละเนาะ กระโดดดองเนี่ย คิดว่าแม่นไผ มนุษย์สัมพันธ์ดีแฮงเนาะ ไปแล่นออกกำลังกาย ได้ฮอดเงินทิป ได้ฮอดเงินทิปเนาะ ไปออกกำลังกาย ຕຳຫຼວດ ເກັບຕິບກັບຕຳຫຼວດພຸ້ນເດ້ດຽວນີ້ ເກັບສ່ວຍນຳຕຳຫຼວດ ໜູມາອອກກຳລັງກາຍຄ່ະ ວ່າຊັ້ນວ່າ ຮ້ອງເພງແລ້ວ ແລ້ວເກັບຕິບພ້ອມ ເກັບເອົາ 100 ບັດນີ້ລູກສາວເພິ່ນ ລູກສາວຕຳຫຼວດກໍຢູ່ ບັດນີ້ ມາຮ້ອງອີກເອື້ອຍ ຟັງອີກ ມາຮ້ອງອີກເອື້ອຍ ຟັງອີກ ແລ້ວລູກສາວເພິ່ນກໍວ່າ ພໍ ພໍ ຈົກ ຈົກ ພໍແລ້ວ ພໍແລ້ວ ໄປ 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 ໄປແລ່ນ ໄປແລ່ນ ໄປແລ່ນໂລດ ໄປແລ່ນໂລດ ຕຳຫຼວດວ່າຈັ່ງຊີ້ ແລ້ວກໍເລີຍໄປແລ່ນ ຄັນຮ້ອງອີກກໍຊິໄດ້ເສຍ 100 ອີກ ຄ່ະ ເສຍ 100 ພຸ້ນແຫຼະ ເພງລະ 100 ເນາະ ລູກສາວເພິ່ນບັດຮູ້ຈັກເນາະ ຮູ້ຈັກທິດາລາວ ລູກສາວເພິ່ນກໍໄດ້ ລູກສາວຢາກຟັງເພງ ແຕ່ໜູຮ້ອງບໍ່ຈົບເດ້ ແຕ່ເພິ່ນກໍໃຫ້ 100 ພຸ້ນເດ້ ນິດໜ້ອຍແຕ່ໄດ້ 100 ທິດາເອີຍ ເອົ້າ ນີ້ລະທ່ານຜູ້ຊົມ ຄືຄວາມອັດສະລິຍະ ຄວາມທີ່ເປັນຕາໜ້າຮັກ ແມ່ນໄປຢູ່ໝ່ອງໃດກະເຮັດໃຫ້ຄົນມີຮອຍຍິ້ມ ມີສຽງຫົວ ກໍຖືວ່າບໍ່ທຳມະດາເດັກນ້ອຍຜູ້ນີ້ ສົມພໍອາຈານພູ ສີວິໄລ ແລະກະແມ່ເພິ່ງ ເພິ່ນຈັ່ງຮັກຈັ່ງແພງນ້ອງທິດາລາວ ແພງປານໜ່ວຍຕາພຸ້ນລະພີ່ນ້ອງ ຄວາມເພິ່ນແພງ ຄວາມເພິ່ນຮັກນະ ມື້ແລງກໍຢ່າລືມເນາະ ໄປໃຫ້ກຳລັງໃຈນ້ອງທິດາລາວໄດ້ເດີເນາະ ຢູ່ທີ່ອຳເພີກູ່ແກ້ວ ຈັງຫວັດອຸດອນທານີ ທີ່ຈະທຳການສະແດງເນາະ ຂຶ້ນເວທີສຽງວິຫົກ ມື້ແລງນີ້ກໍຢ່າລືມ. ສຳລັບຄລິບນີ້ເນາະ ພໍ່ສອນກໍຂໍລາໄປກ່ອນເນາະ ກໍຂໍຂອບອົກຂອບໃຈທາງທ່ານຜູ້ຊົມທີ່ເຂົ້າມາຮັບຊົມເນາະ ເຖິງຊິເປັນຄຳເວົ້າຄຳວ່າທີ່ບໍ່ຄ່ອຍ ຟັງແລ້ວມັນກໍບໍ່ຄ່ອຍຄຸ້ນຫູປານໃດເນາະ ອາດຈະບໍ່ເປັນສຽງສຳນຽງທີ່ວ່າ ຟັງແລ້ວມັນອາດຈະບໍ່ມ່ວນຫູປານໃດ ແຕ່ວ່າກະຄວາມຈິງໃຈຂອງພໍ່ສອນເອງລະ ກໍຄືວ່າສຳນຽງພາສາ ຫາກເວົ້າເປັນແບບນີ້ເນາະ ຄລິບໜ້າກະຫວັງວ່າຈະພົບພໍ້ກັນໃໝ່ ກໍຫວັງວ່າຄົງຈະບໍ່ລືມບໍ່ໄຫຼກັນເນາະ ແລະກໍຫວັງວ່າຄົງຊິມາໃຫ້ກຳລັງໃຈກັນອີກເນາະ ຂໍລາໄປກ່ອນສຳລັບຄລິບນີ້ ສະບາຍດີ.